ສະບາຍດີຕອນເຊົ້າເດີພີ່ນ້ອງເດີ. ເຂົາເຈົ້າກຳລັງຕຽມໝ່ອງຊິຈູດພີ່ນ້ອງ. ເຮົາກໍຊິຈູດຢູ່ວັດ ພິທີປົງສົບຍາພໍ່ພີ່ນ້ອງ ມື້ອື່ນພຸ້ນລະພີ່ນ້ອງເອີຍ. ມື້ນີ້ນະຈະກຳລັງກຽມພິທີ ກຳລັງຈະເລີ່ມພີ່ນ້ອງ. ແລ້ວກໍມີບໍລິຈາກ ມີໄມ້ ໄມ້ອີ່ຫຍັງ ຮະ ໝູໃນໃສ? ເຈົ້າກຳລັງຕຽມພິທີພີ່ນ້ອງ. ມື້ອື່ນດຽວຈະມາຖ່າຍພີ່ນ້ອງເບິ່ງເດີຈ້າ. ຫຼັງຈາກຈູດເຮັດເສັດພິທີຮຽບຮ້ອຍແລ້ວ ແລ້ວກະຊິມີລຳເລື່ອງພີ່ນ້ອງ ດຽວຈະພາມາເບິ່ງເດີຈ້າ. ຕອນນີ້ຊິມາຫາກະລ້າງຖ້ວຍແລ້ວພີ່ນ້ອງ ຊິມາສຸອັນນັ້ນ ໜຶ້ງເຂົ້າ ເຮັດວຽກ. ຕາອຶດໄປຊ່າງທາງລົງນະ ໝ່ອງຫົວຄອງນະ. ເອົາ ລາວຫາຍເຈົ້າຄົວແນວໃດຊະ? ລາວຫາຍເຈົ້າຄົວແນວໃດຊະ? ລາວຫາຍຊອກເກັບໃຫ້ແມ່ນບໍ່? ອັນນີ້ເປັນແນວນີ້ ຊອຍໝູກ່ອນພີ່ນ້ອງ. ເງິນແມ່ແສນນະມັນບໍ່ມີຫຍັງດອກ ປຶກບາດດຽວລະຊະນະ ເງິນແສນ ກ້າວເຂົ້າຮ້ານກະເບິດແລ້ວ ແມ່ແສນນະ. ເຂົາເຈົ້າຊິເຮັດຫວານບໍ່ເນາະ? ເອີ ເປັນຕາຫວານ. ປີ້ງອັນ ປີ້ງໝູ ແລ້ວກະຊິຊອຍເຮັດນ້ຳຕົກພີ່ນ້ອງ. ເຮົາຖ້າຊອຍ ເຂົາເຈົ້າປີ້ງພີ່ນ້ອງຈ້າ. ເຮົາກະຊິເຮັດກິນແລ້ວ ໄວ້ໃຫ້ຮັບແຂກຍາມທ່ຽງພີ່ນ້ອງ. ໃສ່ພາເຂົ້າພານ້ຳພີ່ນ້ອງຈ້າ. ແມ່ນຊິຈັກພາແລ້ວມື້ນີ້ ລຽນໃສ່ພານີ້ ມື້ນັ້ນນະ ຈັກພາວະ ມື້ນັ້ນ 29 ພາພີ່ນ້ອງ. ມື້ນີ້ຈັກຊິຈັກພາເດີ. ຈັກວ່າຖ່ານປອມບໍ່ຈັກ ກ່ຽວນ້ຳຕານ. ສາວໃໝ່ເຈົ້າບັດຊິກິນຂອງຫວານ. ເອີຍ ຄົນຫວານນີ້ເນາະ. ມັນຊິບໍ່ໄຂ່ ເພາະວ່າໄດ້ຢືນ ບໍ່ເຮີ້ຍ. ບໍ່ຫວານຖາມຫາແລ້ວແຫຼະຕິ. ເຈົ້າຊິກ່ຽວເຮັດຫວານ ນ້ຳຕານ ຍົວໆ ຫວານ ເຮັດເປັນກ້ອນບໍ່? ຊິສຸກແລ້ວ ສະບັດໄວແທ້ ກະໂຕຖ່ານກ້າກັນເນາະ ໂຕໃຫຍ່ ປ່ອງມັນໃຫຍ່ ໄມ້ຍໍກະກອງ ໄມ້ຍໍ ເຮືອນລະສາມລຳ. ປູມຂຶ້ນມານະ ເດ້ ໂຕນີ້ກະຍັງກ້າ ພັດໂຕນັ້ນກະຄືບໍ່ກ້າເລີຍ. ຕໍ່ໃສ່ເຕົາໃຫຍ່ເດີເຮີ້ຍ. ກຳລັງຈະສຸກ. ເອົາໝໍ້ຄ້າງໃຫຍ່ເດີ ລວກຜັກ ມັນຈັ່ງສະບາຍ ໄປເອົາແມ່. ໝໍ້ຄ້າງໃຫຍ່. ເອີ ໄປເອົາມາ ນ້ຳໃສ່ນ້ຳມາ ມັນຈັ່ງຄັກ. ຄວນອຸຄວນເອົາ. ຊື້ຢູ່ບໍ່? ກຈາກນີ້ ຄູ່ບ້ານ. ໂອ້ຍ ປີລະເທື່ອກໍຖືກ ເຈົ້າກໍຂົນເຄື່ອງຂົນຂອງລົງມາພີ່ນ້ອງ ຕະປູໂຄມເປັນຜ້າສີຂຽວສີແດງ ເຈົ້າກຽມງານພີ່ນ້ອງ ແບ່ງວຽກກັນເຮັດ ເພາະວ່າພຸ່ງນີ້ກໍແມ່ນມື້ມັນພີ່ນ້ອງຈ້າ. ຕອນນີ້ກຳລັງພາກັນຕຽມງານພີ່ນ້ອງເອີຍ ມື້ອື່ນດຽວຈະລົງມາຖ່າຍໃຫ້ພີ່ນ້ອງເບິ່ງຈ້າ. ມື້ນີ້ເຮົາກໍມາຊ່ອຍງານຢູ່ວັດພີ່ນ້ອງ ມື້ວານນີ້ນັ້ນ ພາກັນກົນໝາກຖົ່ວດິນເບິດມື້ພີ່ນ້ອງ. ມື້ນີ້ເຮົາກໍເລີຍໄດ້ລົງມາຊ່ອຍງານຢູ່ວັດພີ່ນ້ອງຈ້າ ເພາະວ່າເຮັດວຽກລວມພີ່ນ້ອງ. ມື້ວານນີ້ພາກັນກົນໝາກຖົ່ວດິນຈົນເມື່ອຍພີ່ນ້ອງຈ້າ ຢາກເຮັດໃຫ້ມັນແລ້ວເນົ່າເບິດ. ຮອດບໍ່ມີຕາກ້ອງມື້ນີ້ ຕາກ້ອງໄມ່ມີວັນນີ້. ຖ້າຊອຍຊີ້ນພີ່ນ້ອງ ມັນສຸກເຮົາກໍຊອຍ ກຳລັງຈະສຸກ. ຊອຍຊີ້ນພີ່ນ້ອງ ເຮົາກໍເລີຍຈະກິນ. ເບິດລະບໍ່? ເອົາມາ ໝູນະ ປີ້ງສຸກອີກລະບໍ່? ຍໍຍັງໃນເສື້ອມັນນະ ຕັດທີ່ແມ່ ກ່ຽວກັບປານະ ມືກູເປື້ອນນະ. ເອົາໄປເອົາໄປຂັງໄວ້ ລົງປາທີ່ໜອງ. ປາມີແຕ່ໂຕພໍດີ ພໍດີເລີຍ. ປາຫຍັງອັນ ຍັງບໍ່ພໍຢູ່ບໍ່? ສອງມື້ແລ້ວກໍພໍ ມື້ອື່ນເອົາປານັ້ນເນາະ ມາຂຶ້ນມາທອດເນາະ ມາທອດແລ້ວກໍກ້ອຍ ທອດແລ້ວກໍກ້ອຍ ທອດເອົາໄວ້ຕັດເປັນຕອນນະເນາະ ແລ້ວກໍຕຳໝາກຫຸ່ງນະເນາະ ເອີ ໜຶ້ງນຳເນາະ. ເດ້ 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 ນະ ຕາກ້ອງກໍບໍ່ມີຊ້ຳເດີບັດນີ້. ປາ ປາ ບໍ່ໄຫວ ເຮົາກົວປາ. ໄປອັນນັ້ນກະ ອັນນັ້ນ ໄປນ້ຳຕົກມາແລງ ຫຼາຍຂອງອັນ ເປັນໝູ່ເປັນໝູ່ ເພິ່ນເອົາມາ ບໍລິຈາກງານຫຼາຍ. ເພິ່ນກໍໄດ້ບໍລິຈາກເປັນເງິນ 100 ບາດ ແລ້ວກໍພໍ່ເປັນ ຫ້ວຍ ບໍ່ແມ່ນ ແມ່ນບໍ່? ພໍ່ເປັນ ປວກ ແມ່ອອກ ຕຸດີເນາະ ເພິ່ນກໍມີຄວາມເຫຼື້ອມໃສ ກໍໄດ້ບໍລິຈາກນ້ຳ 5 ແພັກເນາະ. ແມ່ຄ້າຕຳບັກຫຸ່ງພີ່ນ້ອງ ຕຳບັກຫຸ່ງໃສ່ພາເຂົ້າພີ່ນ້ອງຈ້າ. ເຮົາກໍຊອຍຊີ້ນແລ້ວແຫຼະພີ່ນ້ອງ ມານັ່ງມັນແດດມັນຮ້ອນ. ແມ່ນຫຍັງ ລາວກໍຕຳບໍ? ລາວກໍຊິມາຕຳ. ໝາກເລັ່ນຈະບັດໜ້ອຍຄ່ະ. ສົ້ມເຮົາຈະໄດ້ຕຳ ເອົາລົງເບິດໜ່ວຍໂລດ. ຍັງມາທາງອົກເດີ ແຖມເພິ່ນມາ ແລ້ວເພິ່ນມາຫຍັງເນາະ? ມາກະດູກພໍ່ ມັນຫຼັ່ງອອກມາແລ້ວເດ້ບັດນີ້. ເຮີ້ຍ ຍັບເຂົ້າອີກແນ່ເຮີ້ຍ ມົດແດງ ມົດແດງແນ່ເດີ. ໂຕໄດ້ເຮີ້ຍ ໃຜໄປກວນມັນນະ? ຍາຍທາ ຍາຍທາ ຍາຍຈັນ ຈັນຊິເຮັດມາຊິດ່າຫົວເລີຍ. ສາດປຽກ ເອົາສາດປຽກບໍ່ ເດ້ ກໍມານັ່ງ ເບິ່ງ ຖ່າຍເອົາຄວາມນົວກ່ອນ. ປາແດກໃສ່ບັນຫອມເດ້ ປາແດກໃສ່ບັນຫອມເດ້. ແຕ່ຢາກໄດ້ອັນໃບຕຳເນາະ ເອົາໄປຕຳຢູ່ເຮືອນເດ້. ອັນດຽວກັນກັບປາແດກເຂົາເຈົ້າຂາຍໄປຈັກເນາະ. ແຊບເລີຍ ມາໃສ່ ມາຫຸ່ງມາໃສ່ບາດນີ້. ຍົວະ ຍົວະ ຍົວະ. ຄົກກັບອັນສາກມັນ. ມື້ນີ້ບໍ່ມີໝາກກະທິນແກະໃສ່ເນາະ. ມື້ນັ້ນເຂົາເຈົ້າແກະໃສ່. ໂອ້ຍ ຫອມເດ້. ຕາມຄືເບິ່ງເຂົາເຮັດງວດນະ ບໍ່ໄດ້ຖືກຄືເກົ່າໄດ໋. ຂ້ອຍຂາຍໃຫ້ໄທບ້ານປາກແດງ. ເຈົ້າບໍ່ເຫັນບໍ່ ຢູ່ຂ້າງລົດໄຖ ບໍ່ແດງໄທ ບໍ່ແດງໄທ. ເບິດແລ້ວ ງົວກໍຫຼາຍ. ຍົກຈ້າ ປາດໂທ້ ເບິ່ງ ຖ່າຍເອົາກ່ອນ. ກົກບັກໃຫຍ່. ສົ້ມຕຳ ຜັກໃສ່ບັກເປັນຕາແຊບ. ແລ້ວລະຈ້າພີ່ນ້ອງ. ຕຽມງານແລ້ວຮຽບຮ້ອຍແລ້ວຈ້າ. ຕຽມງານໄວ້ມື້ອື່ນພີ່ນ້ອງ. ອັນນີ້ຈະເປັນໝ່ອງຮັບແຂກພີ່ນ້ອງ ເວລາແຂກມາ.